ເພິ່ນໄປນຳນາຍບ້ານມາໃຫ້ ແລ້ວກໍບ່າວລີໄດ້ຄຸຍກັບນາຍບ້ານເພິ່ນລຽບຮ້ອຍແລ້ວເນາະ ທາງອຳນາດການປົກຄອງເພິ່ນ. ດິນອີ່ຫຼ້າຮອດໃສລູກ ດິນເຈົ້າ? ຮອດແຕ່ເຂດອັນນັ້ນ. ຕໍ່ໄປເພື່ອມີຜູ້ໃຫຍ່ໃຈດີເພິ່ນຢາກເຈາະນ້ຳເຈາະໃນໃຫ້ ເຮົາກະຊິໄດ້ຮັບຮູ້ນຳກັນ. ມັນມີເຂດສອງເຂດ ສາມ ໄດ້ຕົວນັ້ນ ບ່ອນຈອດລົດຫັ້ນ ແລ້ວກໍຢູ່ນີ້ ກັບຢູ່ນີ້. ວ່າພີ່ ເພາະວ່າບ່າວລີມາໂຍກເບິ່ງແລ້ວກິນນີ້ເນາະ ມັນຄືຍັງຊິຊົງໄດ້ຢູ່ຫັ້ນນະ ເບິ່ງຊົງໆແລ້ວກໍໄດ້. ຂໍແຕ່ບໍ່ມີໃດເນາະ. ແມ່ນໆໆ ບ່າວລີຈັບເບິ່ງນຳຄລິບລຸງເຮີມກີ້ນີ້ ນີ້ພີ່ນ້ອງ ມັນຍັງໂຍກໄດ້ຢູ່ເດ້ນີ້ ເຫັນບໍ່? ມັນຍັງໜັກນ້ຳຢູ່ເນາະ. ແມ່ນ ຍັງໜັກນ້ຳຢູ່. ຖືວ່າຖ້າເຮົາ ຂອງເຈົ້າເອງລະວະລູກ ຖ້າວ່າ ຖ້າບ່າວລີ ຖ້າເຮົາມີໄດຫັ້ນນະ ມີໄດມາຈຸ່ມລົງນີ້ ບ່າວລີຄິດວ່າໄດ້ເລີຍນີ້ ບໍ່ມີບັນຫາ. ພີ່ນ້ອງທັກທາຍເນາະ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ຍາມບັນຍາກາດຊ່ວງທ່ຽງ 50 ນາທີເນາະ ເບິດສູ່ຄູ່ສູ່ຄົນ ທັກທາຍສະບາຍດີກັນຢູ່ເຮືອນນ້ອງໃບເຕີຍເນາະ ນ້ອງໃບເຕີຍຢູ່ນີ້ແຫຼະ ພີ່ນ້ອງ ຢູ່ໃກ້ປ່າຊ້ານີ້ແຫຼະ ຢູ່ກັບນ້ອງນິວ ກັບລຸງເຮີມ. ມື້ນີ້ທາງລຸງເຮີມເພິ່ນອອກງານນຳເນາະ ສ່ວນບ່າວຍາວ ບ່າວຕູນເພິ່ນນອນຢູ່ພະລານເລີຍມື້ຄືນນີ້ເນາະ ເພິ່ນນອນຢູ່ພຸ້ນ ເພິ່ນຊິໄປວຽກໄປງານແຕ່ເຊົ້າ ໄປຊ່ອຍນ້ອງພອນ ໄປເບິ່ງໄມ້ເບິ່ງຕອກ ກົບໄມ້ກົບຕອກວ່າຊັ້ນ ສອງໜຸ່ມຢູ່ພຸ້ນ. ພໍດີບ່າວລີເຂົ້າມາຫາອີນາງໃບເຕີຍເພິ່ນ ແລ້ວກະບ່າວລີໄດ້ຄຸຍກັບຊາວບ້ານຊາວຊ່ອງ ຖາມຄວາມເປັນໄປເປັນມາຂອງເພິ່ນ ແລ້ວກະເພິ່ນໄປນຳນາຍບ້ານມາໃຫ້ ແລ້ວກະບ່າວລີໄດ້ຄຸຍກັບນາຍບ້ານເພິ່ນລຽບຮ້ອຍແລ້ວເນາະ ທາງອຳນາດການປົກຄອງເພິ່ນໄປຮ້ອງນາຍບ້ານເພິ່ນມາ ແລ້ວໄປຢືນຄຸຍນຳກັນ ແຕ່ວ່າລຸງເຮີມເປັນຄົນຖ່າຍຄລິບ ບ່າວລີບໍ່ໄດ້ຖ່າຍຕອນນາຍບ້ານມາຫັ້ນແຫຼະ ກະໄດ້ຄຸຍ ບ່າວລີໄດ້ຄຸຍກັບເພິ່ນຄັກແນ່ ແລ້ວເພິ່ນກະຮູ້ຈັກທີມງານບ່າວລີດີ ແຖວນີ້ເພິ່ນກະສ່ວນຫຼາຍກະຮູ້ຈັກເບິດຫັ້ນແຫຼະ ທີມງານບ່າວຕຽງເຮົາເນາະ ທີມງານອ້າຍຕຽງນີ້ແຫຼະພີ່ນ້ອງເອີຍ ທີມງານສາຍບຸນເຮົາຮູ້ຈັກ ແທບຈະຮູ້ຈັກກັນເບິດ ແລະ ເພິ່ນກະໄດ້ບອກໄດ້ຄຸຍ ບ່າວລີກະໄດ້ຄຸຍນຳກັນກັບເພິ່ນ ເພິ່ນກະໃຫ້ຄວາມຮ່ວມມືຍິນດີຊ່ອຍເຫຼືອວ່າຊັ້ນ. ບ່າວລີກະໄດ້ຄຸຍຖາມໄຖ່ເລື່ອງທີ່ດິນທີ່ນ້ອງຢູ່ນີ້ ກະເປັນທີ່ດິນຂອງບ້ານເອງເນາະ ບ້ານເພິ່ນແບ່ງໃຫ້ແຖວນີ້ເຂດນີ້ ເປັນດິນໃນບ້ານ ແບບວ່າເພິ່ນວ່າຢາກປຸກສ້າງຫຍັງກະໄດ້ ຢາກເຈາະນ້ຳເຈາະໃນ ຕຽມເຮັດຫັ້ນເຮັດນີ້ໃຫ້ ເຮັດຫ້ອງນ້ຳຫ້ອງໃນກະເຮັດໄດ້ ທາງນາຍບ້ານນີ້ໃຫ້ຄວາມຮ່ວມມືຍິນດີ ເພິ່ນວ່າກະຝາກຝັງພວກເຈົ້າຫັ້ນແຫຼະມາຊ່ອຍແດ່ວ່າຊັ້ນ. ຄືນ້ອງເພິ່ນນີ້ເປັນເດັກນ້ອຍກຳພ້າວ່າຊັ້ນຊະ ພໍ່ແມ່ກະໄປຢູ່ຝັ່ງໄທ ຄືນ້ອງເພິ່ນເວົ້າອີ່ຫຼີຫັ້ນແຫຼະ ພໍ່ແມ່ໄປຢູ່ຝັ່ງໄທ ແລ້ວກະເພິ່ນກະບໍ່ໄດ້ມາຫຼຽວແລ ເພິ່ນກະໄປຂອງເພິ່ນຫັ້ນນະ ນີ້ເຮົາກະບໍ່ຢາກພາດພິງໃຜ ແຕ່ຕາມອັນນາຍບ້ານເພິ່ນເວົ້າ ກະນ້ອງເພິ່ນຢູ່ນີ້ອີ່ຫຼີເນາະ ແລ້ວກະມີພໍ່ລ້ຽງ ເພິ່ນລ້ຽງຢູ່ ແຕ່ວ່ານ້ອງກະມັນຮູ້ສຶກວ່າມັນຫຼາຍຄົນນະ ນ້ອງຢາກມາຢູ່ນີ້ສັນໂດດ ມັນບໍ່ວຸ່ນວາຍດີຫັ້ນນະເນາະ. ແລກໆຫັ້ນ ພໍ່ແມ່ນ້ອງຫັ້ນແຍກທາງກັນ ແລ້ວກະມີພໍ່ເຖົ້າແມ່ເຖົ້າເອົາມາລ້ຽງ ບາດນີ້ພໍ່ເຖົ້າແມ່ເຖົ້າກະເສຍໄປ ແລ້ວກະມີພໍ່ແມ່ບຸນທຳອີກຮັບນ້ອງໄປລ້ຽງ ແລ້ວກະທາງນ້ອງນີ້ກະບໍ່ມັກຢູ່ຫຼາຍຄົນນະ ກະເລີຍເລືອກອອກມາຢູ່ຄົນດຽວ ແລ້ວກະໄປຢູ່ສູນຢູ່ສະຫວັນນັ້ນກະຄືວ່າປີສອງປີພຸ້ນ ແລ້ວກະເຂົາເຈົ້າມາສົ່ງໃຫ້ໃນບ້ານ ແລ້ວກະມາໃຫ້ນ້ອງ ກະເລີຍໄດ້ມາຢູ່ຄົນດຽວຫັ້ນນະ. ກະສະຫຼຸບງ່າຍໆກະຄືນ້ອງຫັ້ນຢູ່ນີ້ອີ່ຫຼີ ຢູ່ຄົນດຽວອີ່ຫຼີ ແລ້ວກະດິນດອນຕອນຫຍ້ານີ້ເປັນຂອງຍາດຕິພີ່ນ້ອງ ທັງເປັນຂອງມູນຂອງມັງຫັ້ນຊະ ກະຊ່ຳເປັນຂອງນ້ອງຫັ້ນແຫຼະ ເພາະວ່າພໍ່ເຖົ້າແມ່ເຖົ້າກະບໍ່ໄດ້ຢູ່ແລ້ວເນາະ. ແຕ່ຖ້າເຮົາຊິປຸກສ້າງ ທາງໃນບ້ານເພິ່ນກະຍິນດີໃຫ້ປຸກສ້າງໃຫ້ ແຕ່ວ່າໃບຕາດອກໃບຕາດິນຫັ້ນບໍ່ມີ ລາວວ່າ ເພາະວ່າເປັນດິນບ້ານ ເພິ່ນແບ່ງໃຫ້ລູກບ້ານຢູ່ຊື່ໆ ແຕ່ວ່າປຸກສ້າງຫຍັງໄດ້ປົກກະຕິເບິດເນາະ ບໍ່ມີບັນຫາໂຕນີ້ວ່າຊັ້ນ. ເພິ່ນແບ່ງໃຫ້ຄົນໃນບ້ານຢູ່ ແຕ່ວ່າຄົນອື່ນມາຢູ່ນຳບໍ່ໄດ້ ຄົນໃນບ້ານນີ້ເພິ່ນແບ່ງໃຫ້ຢູ່. ເອົາ ກະຖືວ່າກະຈ່າງແຈ້ງແລ້ວແຫຼະ ມື້ນີ້ເລື່ອງນ້ອງໃບເຕີຍເຮົາ ເພາະວ່າທາງຫຼາຍຄູ່ຫຼາຍຄົນກະຢາກໃຫ້ບ່າວລີໄປຖາມອຳນາດການປົກຄອງເພິ່ນແດ່ ໄປຖາມໃຫ້ມັນກະຈ່າງແຈ້ງແດ່ເດີບ່າວລີ ພໍດີມັນຄຸມເຄືອວ່າຊັ້ນ. ພໍດີທາງນ້ອງເພິ່ນກະ ເຮົາຖາມຫຍັງຫຼາຍເພິ່ນກະເວົ້າບໍ່ໄດ້ ນ້ອງເພິ່ນກະບໍ່ຄ່ອຍເວົ້ານະ. ໄປ ດຽວເຂົ້າໄປຫານ້ອງເພິ່ນ ແນວໃດກະຈັ່ງ ວ່າກັນ ຖືວ່າເຮົາກໍຮູ້ແລ້ວ ກະຈ່າງແຈ້ງແລ້ວ ພີ່ນ້ອງເອີຍ ກະຊິຫາທາງຊ່ອຍນ້ອງເພິ່ນຢູ່ ເພາະວ່າໄດ້ຍິນແບບນີ້ແລ້ວຍິ່ງສົງສານບາດນີ້ ເພາະວ່າແຕ່ແລກໆ ບ່າວລີກໍຍັງບໍ່ໝັ້ນໃຈວ່ານ້ອງເພິ່ນເປັນຈັ່ງໃດຈັ່ງໃດແທ້ນະ ບາດນີ້ແຫຼະ ຫ້ອງອຳນາດການປົກຄອງເພິ່ນມາແລ້ວ ເພິ່ນກໍຢືນຢັນໃຫ້ວ່ານ້ອງເພິ່ນຢູ່ນີ້ແທ້ ລຳບາກອີ່ຫຼີວ່າຊັ້ນ ຟືນໄຟກໍແມ່ນທາງໃນບ້ານນີ້ແຫຼະມາຕໍ່ ຂໍຕໍ່ໃຫ້ ຢູ່ນຳກັນເນາະ ໄປ ແລ້ວຈັ່ງວ່າກັນພີ່ນ້ອງ ໂດຍໆ ມາ ພີ່ນ້ອງມາ ສະບາຍດີນ້ອງນິວ ສະບາຍດີລຸງ. ໂດຍ ສະບາຍດີ. ໂອເຄ ມາເຈີກັນຢູ່ນີ້ມື້ນີ້ເນາະ. ໂດຍ ນ້ອງຊິໄປໃສນະ? ຕັ້ງມານີ້ບໍ່? ໂດຍ ເຮືອນລຸງອາດ ແລ້ວກໍມານີ້. ມັນແຕ່ເຮືອນລຸງອາດ. ໂດຍ. ເປັນລຸງແລ້ວບໍ່? ລຸງແລ້ວ ປ່ຽນເປັນອ້າຍແລ້ວ. ຕະກີ້ຮ້ອງລາວອ້າຍອາດ ວັນນີ້ລຸງອາດແລ້ວບັດນີ້. ໂອເຄ ໂອເຄ ພີ່ນ້ອງເອີຍ ມາຕຸ້ມມາໂຮມກັນຢູ່ນີ້ບັດນີ້ເນາະ. ສະບາຍດີນາງ ສະບາຍດີລູກ. ກິນເຂົ້າແລ້ວບໍ່? ຮະ? ໂອ້ ຂອບໃຈ ຂອບໃຈຊັ້ນນະ ພີ່ນ້ອງເອີຍ. ກິນເຂົ້າແລ້ວບໍ່ລູກ? ສາວເລ່ບ້ານນາບໍ່? ອັນນີ້ເດ້ ເສື້ອນີ້ເດ້ ອ່ານວ່າຈັ່ງໃດ? ສາວເລ່ບ້ານນາ. ສາວເລ່ບ້ານນາເດ້. ປ້ອນໃຫ້ເບິ່ງກ່ອນຈັກບາດ. ໂອ້ ສາວເລ່ບ້ານນາເດ້. ວ່າຊິບໍ່ຫົວນະ ວ່າຊິບໍ່ຫົວນຳອ້າຍນະ ຍັງຫົວຢູ່ເດ້. ໂອເຄ ພີ່ນ້ອງເອີຍ ອ້າຍຂໍໂທດເດີ. ພີ່ນ້ອງເອີຍ ໂອເຄ ບັດນີ້ລະກໍຄືບ່າວລີເວົ້າຫັ້ນແຫຼະ ກະຈ່າງແຈ້ງແຫຼະ ນ້ອງເພິ່ນກະ ມື້ຄືນນີ້ບໍ່ໄດ້ມີຄົນມາກໍ່ມາກວນບໍ່ລູກ? ມີແຕ່ໝາ. ມີແຕ່ໝາ. ໝາມັນວ່າແນວໃດ? ມັນເຮັດແນວໃດ? ໝາມັນເປັນຈັ່ງໃດ? ມັນຄົບກັນຢູ່. ເຮົາລັກໄລ່ສຽງມັນ. ລັກໄລ່ສຽງມັນ. ນ້ອງນີ້ກໍຄືເວົ້າຫັ້ນແຫຼະພີ່ນ້ອງ ເປັນຄົນຊື່ໆເດ້ ຊື່ໆ ຢາກເວົ້າຫຍັງກໍເວົ້າ ເວົ້າຕາມຄວາມເປັນຈິງຫັ້ນແຫຼະ. ເອົ້າ ໝາມາຄົບກັນກໍໝາມາຄົບກັນຕິ. ເອົ້າ ມີແຕ່ໝາກໍເວົ້າກໍແມ່ນຄວາມລາວຢູ່ເນາະ. ກະຈ່າງແຈ້ງດີ. ໝາມັນມາຫຍອກກັນຢູ່ນີ້ ພີ່ນ້ອງເອີຍ. ເປັນຫຍັງຈັ່ງບໍ່ກິນເຂົ້າ? ມັນເປັນຈັ່ງໃດລູກ? ເປັນໄປມາດໃດ? ມັນບໍ່ ຍັງ ມື້ຕັ້ງແຕ່ອ້າຍມາມື້ວານນີ້ບໍ່ທັນກິນບໍ່? ຕາຍຄັກບາດນີ້ ຕ້ອງຫາແນວແຊບໆມາໃຫ້ບ່າວນິວປ້ອນເທົ່ານັ້ນແຫຼະ ຄັນເວົ້າແບບນີ້. ເອົາບໍ່ ໃຫ້ຜູ້ບ່າວປ້ອນບໍ່? ເອົາບໍ່? ໂຢ ເຈົ້າວ່າຫວານລວມໆ. ລຸງຈົນຖາມເວົ້າເມື່ອກີ້ໃນຄລິບນະ. ເພິ່ນວ່າ ອີຫຼ້າໄປມີຫຍັງກັບຜູ້ຊາຍບໍ່? ບໍ່ວ່າດອກ ເວົ້າກໍບາບນ້ອງ. ເອົ້າ ເຮົາກໍຖາມເພື່ອຄວາມໝັ້ນໃຈເນາະ. ເວົ້າເຮັດໄດ້ຊະ. ເອົ້າ ເວົ້າວ່າຈຸກທ້ອງຈຸກໄສ້ຕິ. ເອົ້າ ກິນເຂົ້າໄປມັນຢາກຮາກວ່າຊັ້ນວ່າ. ກໍແມ່ນອີ່ຫຼີໄປຈັກດອກບໍ່ ໂຢ. ເອົາ ນີ້ກໍຫາເວົ້າໃຫ້ນ້ອງຄາຍຄຽດ. ບໍ່ຕ້ອງ ຄຽດ ບໍ່ຕ້ອງຄຽດຕື່ມບໍ່? ບໍ່ຕ້ອງຄຽດຫຼາຍ ແຮ່ງຄຽດຕື່ມຈະບໍ່ຈັກບາດນີ້. ພີ່ນ້ອງເອີຍ ດິນອີ່ຫຼ້າຮອດໃສລູກ ດິນເຈົ້າ? ຮອດແຕ່ເຂດອັນນັ້ນ ອ້ອມຮົ້ວ. ໄປ ພາອ້າຍໄປເບິ່ງໜ່ອຍໄປ ຍ່າງອ້າຍໄປເບິ່ງໜ່ອຍໄປ ເພາະວ່າຕໍ່ໄປເພື່ອມີຜູ້ໃຫຍ່ໃຈດີເພິ່ນຢາກເຈາະນ້ຳເຈາະໃນໃຫ້ ເຮົາກະຊິໄດ້ຮັບຮູ້ນຳກັນ. ມັນມີເຂດສອງເຂດ ສາມ ໄດ້ໂຕນັ້ນ ບ່ອນຈອດລົດຫັ້ນ ແລ້ວກໍຢູ່ນີ້ ກັບຢູ່ນີ້ ເລື່ອງລັກຮົ້ວ ມີສາມແຖວແລ້ວ. ມີສາມແຖວບໍ່ນະ? ສາມ. ອໍ ມີລະ ໝ່ອງຮິມຫັ້ນ ກໍເວົ້າຊື່ອີ່ຫຼີ. ແລ້ວກໍອັນນີ້ເພິ່ນເຮັດສວນຜັກບໍ່ຕະກີ້ນາງ ອັນນີ້? ສວນຕົ້ນກ້ວຍ. ໂອ້ ໃຜເຮັດ? ມົດແດງດິນຄົບແລ້ວເດ້ບາດນີ້. ໃຜເຮັດ? ແມ່ເຖົ້າ. ແມ່ເຖົ້າເຈົ້າ ແມ່ເຖົ້າຜູ້ເພິ່ນເສຍຫັ້ນບໍ່? ພີ່ນ້ອງເອີຍ ອັນນ້ຳໂຕນີ້ກໍນ້ຳເຈົ້າລະວ່າ ໂຕອ້າຍຈັບກີ້ນີ້. ມາພີ້ລູກ ມາພີ້. ເພາະວ່າບ່າວລີມາໂຍກເບິ່ງແລ້ວກີ້ນີ້ເນາະ ມັນຄືຍັງຊິຊົງໄດ້ຢູ່ຫັ້ນນະ ເບິ່ງຊົງໆແລ້ວກໍໄດ້. ຂໍແຕ່ບໍ່ມີໃດເນາະ. ແມ່ນໆໆໆ ບ່າວລີຈັບເບິ່ງນຳຄລິບລຸງເຮີມກີ້ນີ້ ນີ້ ພີ່ນ້ອງ ມັນຍັງໂຍກໄດ້ຢູ່ເດ້ນີ້ ເຫັນບໍ່? ມັນຍັງໜັກນ້ຳຢູ່ເນາະ. ແມ່ນ ຍັງໜັກນ້ຳຢູ່. ຖືວ່າຖ້າເຮົາ ຂອງເຈົ້າເອງລະວ່າລູກ ຖ້າວ່າ ຖ້າບ່າວລີ ຖ້າເຮົາມີໄດຫັ້ນນະ ມີໄດມາຈຸ່ມລົງນີ້ ບ່າວລີຄິດວ່າໄດ້ເລີຍນີ້ ບໍ່ມີບັນຫາ. ຄັກຢູ່ ພີ່ນ້ອງ. ຮອດນີ້ເນາະນາງເນາະ. ໂດຍ. ຮອດນີ້ຊຸດນີ້ກໍກວ້າງເຕີບຢູ່ ອັນນີ້ເຂົາທ່າຢູ່. ຄັນເຮັດຫ້ອງນ້ຳເຮັດໃຫ້ອ້າຍເຮັດຢູ່ໃສ? ສົມມຸດອ້າຍຊິເຮັດໃຫ້ ຢູ່ບ່ອນໃດ? ລອງເບິ່ງ ນ້ອງເພິ່ນຊິວ່າເຮັດໝ່ອງໃດ. ຢູ່ແຈໄດ້ລູກ. ເຂົ້າທ່າຢູ່ເດ້ ມາເຮັດໃກ້ໆກັນນີ້ບໍ່ວ່າ. ລະຫວ່າງຫ້ອງນ້ຳກັບໂທລະສັບເອົາຕົວໃດ? ຄິດກ່ອນ ເອົາໂທລະສັບ ຫຼືເອົາຫ້ອງນ້ຳ? ເວົ້າບໍ່ໄດ້ອີກບາດ. ໄດ້ທັງສອງ. ວ່າໃຫ້ເລືອກຢ່າງໜຶ່ງໄດ້ຫວາ? ພີ່ນ້ອງເອີຍ ຢາກໄດ້ໂທລະສັບແຮງເນາະ ກວ່າໝູ່ເນາະຫຼະເນາະ. ໂທຫາແມ່ບໍ່? ໂທຫາແມ່ກັບໂທຫາໃຜ? ພໍ່. ໂທຫາພໍ່ ມີເບີເພິ່ນແຫຼະ. ເອົາໂທລະສັບອ້າຍໂທບໍ່? ບໍ່ມີເບີລາວ. ນີ້ ຊິໂທຈັ່ງໃດບາດນີ້? ໂທລະສັບອ້າຍມີເງິນຢູ່ ໂທຫາລາວບໍ່? ໂທຫາພໍ່ບໍ່? ພໍ່ຢູ່ໃສ? ອັນນັ້ນແຫຼະ ໂທຊິໃຫ້ຄຸຍນຳແຮງຄັກແລ້ວ ພີ່ນ້ອງ ຖາມໄຖ່ລາວ. ອ້າຍຢ້ານລາວບໍ່ຈັກຊ້ຳວ່າເຈົ້າຢູ່ນີ້ ອ້າຍເບິ່ງນີ້ ລາວຄິດວ່າເຈົ້າຍັງຢູ່ສູນພຸ້ນບໍ່ຈັກ. ອີຫຼ້າຫັ້ນອອກມາແຕ່ສູນຢູ່ສະຫວັນແລ້ວ ມາຢູ່ນີ້ເລີຍບໍ່ລູກ? ມາຢູ່ນີ້ເລີຍ ບໍ່ໄດ້ເມືອເຮືອນພຸ້ນບໍ່? ບໍ່ໄດ້ເມືອເລີຍ. ນີ້ນ້ອຍ ຈັກມື້ແລ້ວ ຈັກຄືນແລ້ວເຮົາມາຢູ່ນີ້ກັນບາດນີ້? ຄິດໄລ່ບໍ່ອອກ. ໄລ່ບໍ່ອອກ ບໍ່ພໍຮອດບໍ່ 10 ຄືນ? ບໍ່ທັນຮອດດອກ. ໂອເຄ ໂອເຄ ພີ່ນ້ອງ ຖືວ່າທີ່ທາງນ້ອງເພິ່ນກະໂອເຄ ສົມບູນ ພີ່ນ້ອງເອີຍເນາະ. ແຕ່ວ່າມັນກະ ມັນຢາກຄ່ອຍໆເນາະ ບ່າວນິວເນາະ. ໂດຍ ທາງໜ້າສູງກວ່າ. ແຕ່ວ່າທາງໜ້າມັນຊິສູງກວ່າ ແຕ່ວ່າຄັນຊິເຮັດເຮືອນເຮັດຊານບໍ່ໃຫ້ນ້ອງເພິ່ນກະ ອັນເຮືອນ ຕອນນີ້ອ້າຍອາດເຮັດເຮືອນໃຫ້ລາວບໍ່? ບໍ່ໄດ້ໄປແຕ່ຫຶງແລ້ວເດ້. ລຸງອາດບໍ່? ແມ່ນ. ເຮັດຫ້ອງນ້ຳ. ຫ້ອງນ້ຳບໍ່ ອັນໃຫຍ່ໆນະ? ໂດຍ. ຄືໃຫຍ່. ຫ້ອງນ້ຳກັບເຮືອນຄົວ. ເຮັດນຳກັນ. ໂດຍ ຊິດກັນເລີຍ. ເພາະວ່າຖ້າສົມມຸດວ່າເຮັດໃຫ້ອີຫຼ້ານີ້ ເຮັດແບບບໍ່ໃຫຍ່ໄດ້ນະ ບໍ່ລີວ່າ ເພາະວ່ານ້ອງເພິ່ນ ປະມານຈັກຫົກເສົາເນາະ. ຕົວຄົນດຽວ ແມ່ນ. ຖ້າສົມມຸດເປັນເຮືອນດິນກໍເຮືອນດິນແບບ ປອກໆ ລັອກຫັ້ນນະ ເພາະວ່າອັນນີ້ມັນຈະງ່າຍພີ່ນ້ອງ. ເຮືອນດິນກັບເຮືອນໄມ້ມັກຕົວໃດລູກ? ເຮືອນດິນ. ໄວ ຄືໄວຄືຕອບໄວແທ້ແບບນີ້. ຢາກໄດ້ຫຼັງນ້ອຍຫຼືຫຼັງໃຫຍ່? ຢາກໄດ້ຫຼັງຊ່ຳໃດລູກ? ຊ່ຳນີ້ບໍ່? ເວົ້າບໍ່ອອກ. ເວົ້າບໍ່ອອກ. ຊ່ຳໃດກໍໄດ້ເນາະ ພໍໄດ້ຢູ່ເນາະນາງເນາະ. ຊ່ຳນີ້ໃຫຍ່ໂພດບໍ່ນີ້ ຊ່ຳນີ້? ກໍພໍດີງາມ. ພໍດີງາມ. ກໍແມ່ນຄວາມນ້ອງເພິ່ນໃດ໋ ກໍພໍດີງາມ. ເສື້ອໃຫຍ່ເນາະ. ແມ່ນໆ ພີ່ນ້ອງເອີຍ ອົດເອົາ ອົດເອົາ. ອ້າຍກໍຊິຫາທາງຊ່ອຍເຈົ້າຢູ່ດອກເນາະ ຈັກຊິຊ່ອຍໄດ້ສ່ຳໃດລະ ພີ່ນ້ອງກໍເບິ່ງຕົວຈິງກ່ອນ ເພາະວ່າຕອນນີ້ກໍພໍ່ແມ່ພີ່ນ້ອງເພິ່ນຍັງຄຸມເຄືອ ຢາກຊ່ອຍນ້ອງເພິ່ນ ແຕ່ວ່າພີ່ນ້ອງກໍຍັງບໍ່ຮູ້ຕົ້ນປາຍສາເຫດ ແຕ່ວ່າມື້ນີ້ກະຈ່າງແຈ້ງແລ້ວ ບໍລິຖາມຄັກແນ່ຈາກນາຍບ້ານເລີຍ ສູນເພິ່ນຫັ້ນເປັນຄົນມາສົ່ງນ້ອງກັບນາຍບ້ານເອງ ນາຍບ້ານກໍຮັບໄວ້ ເພິ່ນມາສົ່ງ ເພິ່ນປະສານ ມີຫຍັງກໍຕ້ອງປະສານນາຍບ້ານຫັ້ນແຫຼະ ແລ້ວກໍບໍລິໄດ້ຄຸຍກັນຄັກແນ່ ເພິ່ນກໍວ່າຢູ່ນີ້ຄັກແນ່ ດິນນີ້ເປັນດິນຂອງນ້ອງເພິ່ນ ຢາກປຸກສ້າງຫຍັງກໍໄດ້ສະບາຍ ບໍ່ມີບັນຫາ ນາຍບ້ານຮັບຮອງໃຫ້ ແລ້ວກໍເຈົ້ານ້ຳເຈົ້ານາຍຊິຊ່ອຍເພິ່ນໃນດ້ານໃດກໍໄດ້ ເພິ່ນວ່າບໍ່ມີບັນຫາ ໃຫ້ຄວາມຮ່ວມມື ຍິນດີ ເພິ່ນກໍຮູ້ຈັກ ນ້ອງນິວກໍຮູ້ຈັກ ທີມງານເຮົາກໍຮູ້ຈັກ ເພິ່ນຮູ້ຈັກເບິດຫັ້ນແຫຼະ ສ່ວນຫຼາຍແຖວນີ້ເພິ່ນຮູ້ຈັກເບິດ ທີມງານສາຍບຸນ ທີມງານບໍ່ຕຽງ ພີ່ນ້ອງເນາະ. ອີຫຼ້າເປັນຄົນບໍ່ມັກເວົ້າບໍ່ລູກ? ບໍ່ຄ່ອຍປາກເນາະ. ສ່ວນຫຼາຍກໍບໍ່ໄດ້ຄ່ອຍເວົ້າກັບໃຜບໍ່ແຕ່ລະມື້ ເວົ້າຮອດພໍ 10 ຄຳຢູ່ບໍ່ ອ້າຍເບິ່ງ. ໂອ້ຍ ບໍ່ດີເລີຍ. ຮະ? ຂ້ອຍຄິດເຫັນເຄສໜຶ່ງທີ່ແບບວ່າແບບນີ້ນະ ຕອນແລກໆເລີຍນະ ຕຶງໆນີ້ບໍ່? ຕຶງໆນີ້. ຈະຮູ້ວ່າໃຜ? ໃຜແຫຼະ? ນ້ອງທົງ. ໂອ້ ແມ່ນຢູ່. ປົມດ້ອຍຄ້າຍໆກັນເລີຍແຫຼະ ຂ້ອຍວ່ານະ. ແຕ່ນ້ອງທົງອະຊິເປັນຜູ້ຊາຍ ແຕ່ອັນນີ້ຊິເປັນແມ່ຍິງ. ເຄສດັງໃນຕຳນານໄດ໋. ເຄສດັງໃນຕຳນານ ນ້ອງທົງ ນ້ອງທົງ. ເພິ່ນຊິແຕ່ງ ຄືກັນ ຊິແຕ່ງງານແລ້ວ ເຈົ້າເບິ່ງໂລດ ໄລ່ເບິ່ງໂລດ ຄລິບເກົ່າຂອງບ່າວຊຽງເຂົານີ້ນະ. ບໍ່ຕຽງ ແມ່ນ ແມ່ນຢູ່ ແມ່ນຢູ່ ບໍ່ຄ່ອຍປາກ ບໍ່ຄ່ອຍປາກ. ບ່າວຊຽງເວົ້າເອີ້ນຫຍັງບໍ່? ບ່າວຊຽງເອີ້ນວ່າບ່າວບື້ຕະກີ້. ຊື່ບື້ບໍ່? ອັນນີ້ເອີ້ນນ້ອງຕຶງ. ຕົວຕຶງ ຕົວຕຶງ. ຕົວຕຶງເດ້ ຕົວຕຶງ. ເຂົ້າໃຈຄຳວ່າຕົວຕຶງບໍ່ລູກຫຼ້າ? ຈັກ. ຈັກບໍ່ຕົວຕຶງ? ມັນເປັນແບບໃດ? ເວົ້າງ່າຍຕຶງສຸດໃນບ້ານນີ້ແຫຼະນະ ເວົ້າງ່າຍໂຕນະ ແບບວ່າແບບ ຈັກຢູ່ດອກ ຕຶງນະ ມັນບໍ່ຍານນະລູກ ມັນຕຶງ. ໃຫ້ມັນຍານໆໜ້ອຍໜຶ່ງນະລູກ ມັນຕຶງໂພດເລີຍ. ແຕ່ວ່າ ຕ່ວ່າເຂົາສຳພາດ ແຕ່ກໍຊິໄດ້ແບບຊຸມລຸງຊຸມອ້າຍມາຊິແລ້ວ ແບບເພິ່ນກໍຈັກຊິຖາມແນວໃດເຈົ້າ. ເອົາໄດ້ເຮີ້ຍເນາະ ຜ່ອນນ້ອງໜ້ອຍໜຶ່ງແມ່ນບໍ່ດີ? ມີຫຼືວ່າເຄື່ອງປັບເຄື່ອງຫຍັງນະ? ໂຢ ມີ ມີຢູ່ ມີຢູ່. ມາກີ້ນີ້ 50 ບາດນີ້ ອັນ 50 ພັນ ເມື່ອກີ້ເລີ່ມ ວ່າດອກເຮີ້ຍ ເລີ່ມຜ່ອນໜ້ອຍໜຶ່ງ. ເອົາເງິນຈ້າງກໍບໍ່ໄຫວຕິ. ໂຢ ພີ່ນ້ອງເອີຍ ກໍທຳມະດາແຫຼະເນາະ ພີ່ນ້ອງ ນ້ອງມັນມີຄວາມທຸກຄວາມອັນນີ້ ມັນກໍ ເຮົາບາງທີເຮົາກໍເຂົ້າໃຈຢູ່ດອກ ມັນມີຄວາມກົດດັນຫຼາຍ ກັບອີກຢ່າງໜຶ່ງກໍເປັນຄົນບໍ່ຄ່ອຍມັກປາກມັກເວົ້າເນາະ. ກໍອົດທົນໄປນີ້ແຫຼະ. ເມື່ອຄືນນີ້ກໍຝົນບໍ່ໄດ້ຕົກບໍ່ນະ? ບໍ່ໄດ້ຕົກເນາະ. ເພາະວ່າມື້ກ່ອນຫັ້ນ ມື້ວານນີ້ແຫຼະ ບໍລີມາຖາມວ່ານ້ອງເພິ່ນວ່າມີຄົນມາກໍ່ກວນວ່າຊັ້ນ ມີເດັກນ້ອຍມາກໍ່ຈົນ 10 ໂມງ ຈົນຮອດຕີ 1 ວ່າຊັ້ນ ແລ້ວກໍນອນບໍ່ຄ່ອຍຢາກຫຼັບ. ແຕ່ວ່າມື້ຄືນນີ້ ບໍ່ແມ່ນເດັກນ້ອຍ ເປັນຜູ້ໃຫຍ່. ຜູ້ໃຫຍ່ບໍ່? ເຈົ້າຄືຮູ້ວ່າເປັນຜູ້ໃຫຍ່? ເພາະວ່າເຫັນເຂົາຂຶ້ນເຮືອນ. ຂຶ້ນຮອດເຮືອນເຈົ້າພຸ້ນ. ສ່ອງເບິ່ງບໍ່? ໄປສ່ອງເບິ່ງ ຜູ້ຊາຍ. ໂອ້ ອັນຕະລາຍເດ້ ຜູ້ຍິງຢູ່ຜູ້ດຽວສ່ຳບາດນີ້. ແຕ່ວ່າມື້ຄືນນີ້ບໍ່ມີເນາະ ມີແຕ່ໝາວ່າຊັ້ນ. ດຽວໆ ລົດບໍ່? ດຽວປົດລັອກໃຫ້. ໂອເຄ ໂອເຄ ເພາະວ່າມີພໍ່ໃຈດີເພິ່ນກໍທ່ານໜຶ່ງເພິ່ນບອກວ່າຢູ່ໃຫ້ຫາແນວຕີນະໃຫ້ນ້ອງແດ່ກວ່າວ່າຊັ້ນ ໝ່ອງປ່ອງຢ້ຽມຫັ້ນນະ. ບາດນີ້ ໃນລົດເຈົ້າມີເຫຼັກຕະປູບໍ່? ບໍ່ມີນະ. ຄ້ອນຕີບໍ່ລີ ມີຢູ່ຄ້ອນຕີ ແຕ່ມີເຫຼັກຕະປູບໍ່ລູກ? ເບິ່ງມາພີ້ມາລູກ ມາພີ້ມາ. ນີ້ກໍມາຍ່າງເບິ່ງດິນ ໂອ້ ໂຕ ລົ້ມເດ້ ມາຍ່າງເບິ່ງດິນນ້ອງເພິ່ນ ກໍຢູ່ໃກ້ໆນີ້ແຫຼະພີ່ນ້ອງ ບໍລິເວນໃກ້ໆປ່າຊ້ານີ້ ນີ້ໆ ໂຕນີ້ ໂຕນີ້ ເພາະວ່າມັນກົງປົງໂພດ ຄວາມໝາຍຫັ້ນນະ ຢາກຕີໂຕນີ້ໃຫ້ດຽວນີ້ ເພາະຄົນກະໂດດເຂົ້າບໍ່ໄດ້ນະ. ໃຜເດ້ມີເຫຼັກຕະປອກຕະປູບາດນີ້? ຖາມຢູ່ນະ ເຮືອນຜູ້ມີບໍ່? ມີ ເຈົ້າມີເຫຼັກຕະ ເພິ່ນມີເຫຼັກຕະປູຈັກສອງສາມເຫຼັ້ມກໍໄດ້ນະ. ເອົາອອກໄປນາເບິດແລ້ວ. ອອກໄປນາເບິດແລ້ວ. ເອົາໃຜຊະນະ? ບໍ່ລຶ້ງເພິ່ນ? ບໍ່ຮູ້ຈັກກັບເຂົາ. ໄປ ມີບໍ່ເຫຼັກຕະປູນະ? ໄປຫາມາໄປ ເອົາມາໃຫ້ອ້າຍແດ່ຈັກຫ້າອັນ. ເຫຼັກຕະປູເກົ່າມີບໍ່? ເຮືອນເຈົ້າບໍ່ມີບໍ່? ຄັນອ້າຍຫາຕີສັງກະສີໃຫ້ ອ້າຍຕີບໍ່? ໃຫ້ອ້າຍຕີບໍ່? ຮະ? ຕິດໄວ້ບໍ່? ຕີໄດ້. ຕີອັນນີ້ມັນງຽບຢູ່ແລ້ວ ມັນງຽບ. ຫາ ເອົາເພິ່ນນີ້ນະ ລຸງຈັກບາດຫັ້ນ ຕົວຕຶງນະຫັ້ນ ນັ້ນໆ ໝູ່ກໍມັກມາເວົ້າໃສ່ອີ່ນີ້ອີ່ນີ້ຢູ່ ບໍ່ເວົ້າກັນແນວນັ້ນແຫຼະ. ຖືກບໍ່ຖືກກັນບໍ່ນີ້? ດຽວໆ ມີສັງກະສີແລ້ວ. ໂອ້ຍເນາະ ເອົາຊື້ເອົາກໍໄດ້ນະ ເຫຼັກຕະປູມາຕີ ແຕ່ກໍຕ້ອງຫາ ຄັນນັ້ນກະ ຄັນນ້ອງນິວໄດ້ບໍ່ຜູ້ດຽວ? ໄດ້ ຂຶ້ນໄດ້ເດ້. ເດ້ນີ້ ໄດ້ ອັນໃດມີນີ້. ກໍເຫຼັກຕະປູມາຈັກເຫຼັ້ມສອງເຫຼັ້ມ ຕີປັ້ງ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 ໃສ່ນີ້ກະໂອເຄແລ້ວ ພີ່ນ້ອງເອີຍເນາະ. ຢ້ານຄົນດຶກອີ່ຫຍັງໃສ່ນ້ອງຫັ້ນນະ. ບອກຄັນຊັ້ນກະຕີຢູ່ໃນກະໄດ້ ຂຶ້ນໄປຕີຢູ່ໃນຫັ້ນ ບໍ່ມີບັນຫາ. ພີ່ນ້ອງ ໂອເຄ ໂອເຄ ໄປແລ້ວຈັ່ງວ່າກັນ ມາຈັບເອງກໍໄດ້ບັດນີ້. ຄັນບໍ່ທັນມື້ນີ້ ດຽວມື້ໜ້າຈັ່ງຊິມາຕີໃຫ້. ໄປຂຶ້ນເທິງກ່ອນລູກ ໄປ ເທິງກ່ອນ ໄປ. ບັດຕອນນີ້ກໍສັງກະສີເຂົາເຈົ້າມາຕີໃຫ້ນີ້ກໍໄດ້. ເຮືອນກໍ ໂອ້ຍ ດອກເບິດເລີຍ ໄປເບິດເລີຍ. ປູນີ້ກໍໄດ້ ໂອ້ ເດ້ຫັ້ນນະ ມີຢູ່ດອກໜຶ່ງນີ້ ນີ້ ຖອດເອົານີ້ກໍໄດ້ນີ້. ໂອ້ ກະເດີງງັບ ກະເດີງງັບເບິດເລີຍ ເຫຼັກຕະປູກໍໄດ້. ໂພດໂພ ແມ່ມີເຫຼັກຕະປູບໍ່? ມີເຫຼັກຕະປູບໍ່ ຈຶ່ງມາຕອກນີ້ໃຫ້ນ້ອງເພິ່ນນີ້ນະ. ຊື້ມາມື້ໜ້າພຸ້ນແຫຼະ ຊື້ໄຟໃໝ່ມານຳແດ່. ແຕກໂຄບເລີຍເນາະ. ກະເປົາໃຜນີ້ລູກ? ກະເປົາເຮົາເອງ. ບໍ່ມີເງິນບໍ່? ນີ້ ນີ້ ເອົາໄມ້ພາຍໄມ້ຊະ ເອົາ. ໂອ້ ຄືປະໄວ້ຢູ່ທີ່ອັນນີ້. ບໍ່ໄດ້ໄດ໋ນີ້. ເຮືອນແມ່ຢູ່ໃສນະເຈົ້າ? ຕິດກັນນີ້ບໍ່? ແມ່ນ. ໂອ້ ເຈົ້າ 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 ເຈົ້າ. ພໍ່ແມ່ລາວເປັນນຳໃນບ້ານໃຫ້ພີ່ນ້ອງ. ນັ່ງລົງຢູ່ນີ້ກໍໄດ້ລູກ ບັດນີ້ມັນແຈ້ງແດ່. ໂອເຄ. ໂອ້ຍ ກະບາບເດ້ຫຼາຍ ຢູ່ກັນແບບໃດ ມັກໃສ່ກະໂປງນະເພິ່ນນີ້. ຕໍ່ໄຟໃຫ້ໃຜ? ຕໍ່ໄຟໃຫ້ຫຼານນີ້ບໍ່? ແມ່ນເບິດແລ້ວແຖວນີ້ ສາຍດຽວກັນ ຂາດຫຼັກໃຫຍ່. ກະຈົ່ງມາແດ່ ແລ້ວກະໂທຫາເພິ່ນແດ່. ໃຜນະ? ຮູ້ຈັກລາວບໍ່? ເສຍເງິນອີກ ຮູ້. ຄ່າເຂົ້າ ຄ່າຕໍ່ອີກ. ລາວຊື່ເອື້ອຍຕຸ້ຍ. ເອົາ ລາວຊື່ຈັ່ງໃດເກາະ? ໃຜ? ເຈົ້ານະ? ຊື່ຕຸ້ຍ. ຊື່ຕຸ້ຍ. ໂອ້ ຊື່ຄັກແທ້. ຢູ່ໃສເຮືອນເຈົ້າ? ຮະ? ອັນນີ້ບໍ່? ໂຕກະຕ໊ອບນີ້ບໍ່? ໂຕເຮືອນດິນນີ້ບໍ່? ລາວຢູ່ໃນນີ້. ຮະ? ເອື້ອຍຕຸ້ຍລາວຢູ່ເຮືອນໂຕນີ້. ໂຕສັງກະສີນີ້ບໍ່ລູກ? ບໍ່ ພຸ້ນຫຼັງນະ. ຫຼັງຄາສີຂາວ. ຫຼັງຄາສີຂາວ. ໂອເຄ ຢູ່ນຳກັນ. ໂອເຄ. ຮະ? ລາວເປັນລູກແມ່ລີ. ລູກສາວແມ່ລີ. ຜູ້ກີ້ນີ້ບໍ່? ຜູ້ຍ່າງອ້າຍຖາມໄປກີ້ນີ້ບໍ່? ໂດຍໆ ເພາະວ່າເພິ່ນກໍມາຢືນຄຸຍກັບບ່າວລີເຫິງເຕີບ ພີ່ນ້ອງເອີຍເນາະ. ໄຟມັນຂາດຊະບໍ່ລູກ? ໄຟມັນເປັນຈັ່ງໃດ? ແບບມັນຊັອດ. ໄຟມັນຊັອດ ມັນມັດເບິດເລີຍ. ສະແດງວ່າເຈົ້ານອນເມື່ອຄືນນີ້ກໍບໍ່ໄດ້ມີໄຟບໍ່? ໂອ້ ນອນບໍ່ຫຼັບເບິດຄືນ. ເອົ້າ ມັນເປັນຈັ່ງໃດລູກ? ແບບ ຮ້ອນ. ມັນສຽວຫຼັງ. ສຽວຫຼັງ ສຽວຫຼັງແບບໃດ? ສຽວຫຼັງແບບໃດ? ເວົ້າໃຫ້ອ້າຍຟັງໜ່ອຍ. ແບບ ຢາກຄືມີຄົນຢູ່ທາງຫຼັງນີ້. ເອົ້າ ພີ່ນ້ອງ ຄືມີຄົນມາແບບມາດຳໆມອງໆເຈົ້າທາງຫຼັງຢູ່ຊີ້ບໍ່? ໂອເຄ ໂອເຄ ພີ່ນ້ອງ ມັນກໍບໍ່ປອດໄພປານໃດແຫຼະ ຢູ່ຄົນດຽວ ເຮືອນກໍບໍ່ແໜ້ນໜາ ພີ່ນ້ອງເອີຍເນາະ. ກໍບາບຢູ່ ບໍ່ເລີຍກໍໄດ້. ມີແຕ່ຫາແນວມາຕີໃຫ້ນ້ອງເພິ່ນແຫຼະ ເພິ່ນນະ ໃຫ້ມັນດີໆກວ່ານີ້ແດ່. ມັນອັນນີ້ ມັນອັນຕະລາຍໂພດ ເບິ່ງແລ້ວກໍໄດ້. ແຕ່ວ່າກາງເວັນນີ້ຍອມຮັບວ່າຮ້ອນ ພີ່ນ້ອງ ຮ້ອນແຮງເນາະ. ເຫື່ອແຕກພາກໆແລ້ວ ບໍ່ໄດ້ນັ່ງຢູ່ນີ້ກໍໄດ້. ຫາກິນເຂົ້າແດ່ເດີນາງເດີ. ມີຢູ່ບໍ່ຮ້ານເພິ່ນຂາຍກັບເຂົ້າກັບນ້ຳແຖວນີ້? ມີ ແຕ່ເຮົາບໍ່ຄ່ອຍກິນ. ມັນເປັນແນວໃດຄືວ່າບໍ່ຢາກຮອດເຂົ້າຮອດນ້ຳ? ເພາະອ້າຍວ່າມາມື້ວານນີ້ກໍຖາມວ່າບໍ່ຢາກກິນເຂົ້າເພິ່ນວ່າ. ບໍ່ສະດວກ ມັນກໍບໍ່ໄຫວຕິ ເທົ່າໃດມື້ບໍ່ໄດ້ກິນເຂົ້າກິນນ້ຳ. ເງິນອ້າຍໃຫ້ກໍຍັງຢູ່ ແຕ່ວ່າ ຍັງ. ບໍ່ໄດ້ຊື້ຫຍັງບໍ່? ບໍ່ໄດ້ຊື້ຫຍັງເລີຍ. ຕະຫຼາດແລງ ຕະຫຼາດນີ້ເດ້ ເຈົ້າຍ່າງໄປກວ່າໃກ້ໆນີ້ ບໍ່ໄດ້ໄປ. ເຄີຍໄປຢູ່ບໍ່? ໄປຢູ່ບໍ່ລະ? ເຄີຍໄປ. ຍ່າງໄປເນາະ ເພາະມັນບໍ່ໄດ້ໄກເດ້. ເຈົ້າກໍໄປຊື້ກິນເດີ ບໍ່ຕ້ອງວ່ານັ້ນ. ເກັບໄວ້ຈົບດີໂລດ ເງິນເຈົ້ານະ ຈະໄປໃຫ້ຜູ້ນັ້ນຜູ້ນີ້ເບິ່ງໄດ້ເດີ. ດຽວຊິຫາ ຈັກໜ້ອຍເຂົາຊິມາຢາກອັນນີ້ເອົານຳ. ຜູ້ຍິງໂຕເພິ່ນແຮ່ງຜູ້ຍິງຜູ້ດຽວຊ້ຳຢູ່ ກໍຍາກຢູ່ແຫຼະ. ເຈັບທ້ອງເຈັບໄສ້ຍາມມື້ຄືນ ເຈົ້າໄປເຂົ້າຫ້ອງນ້ຳໃສຊັ້ນ? ມື້ຄືນຂາເປັນກະເພາະມາ ບໍ່ໄດ້ເຂົ້າຫ້ອງນ້ຳເລີຍ. ບໍ່ຖ່າຍ. ມັນເປັນໂລກກະເພາະ ເຈົ້າບໍ່ກິນເຂົ້າເຮີ້ຍ. ບໍ່ ມັນກໍອັນເປັນຕາຢ້ານຢູ່ ອັນຕະລາຍເດ້. ຊື້ຢາກິນເດີ. ຢາ ວານນີ້ມັນ ບ່າວນິວລາວຊື້ຢາມາ ແຕ່ເຮົາກິນແຕ່ຊອງດຽວ. ບ່າວນິວຊື້ຢາມາໃຫ້ ແຕ່ເຮົາກິນແຕ່ຊອງດຽວ. ໃຊ້ຢາແບບໃດ? ເອົາມາໃຫ້ເບິ່ງດູ ມາໃຫ້ເບິ່ງດູ. ໃສ່ນ້ຳບໍ່ລູກ? ໃສ່ຂວດນ້ຳ ໃສ່ກິນໂລດເອົາ. ຮະ? ເປັນຈັ່ງໃດ? ລາວບອກວ່າກິນເຂົ້າກ່ອນຈັ່ງກິນນະ. ແນ່ ກິນຢາ. ກິນເຂົ້າຢູ່ໃສສະບາດນີ້? ແຕ່ມັນບໍ່ ຮະ? ກິນ. ໄປຊື້ກິນໄດ້ເຮີ້ຍ. ເພາະວ່າອ້າຍກໍບໍ່ໄດ້ຊື້ຫຍັງມາໃຫ້ແລ້ວ ເພາະວ່າເຫັນມີແຕ່ເອົາເງິນນີ້ແຫຼະໃຫ້ ເພາະວ່ານ້ອງເພິ່ນຢູ່ໃກ້ໃນເມືອງຢູ່ ກັບຮ້ານກັບເຂົ້າກໍມີຢູ່ແຖວນີ້. ພີ່ນ້ອງໄປຫາຊື້ກິນ. ລົດກົດບັນເທົາອາການທ້ອງອືດ ທ້ອງອືດທ້ອງເຟີ້. ເອົາເກັບໄວ້ເດີ ຂໍໂທດເດີ. ກິນຢາທາດນ້ຳຄົງທາດນ້ຳຂາວຫັ້ນ ມັນຕ້ອງບໍ່ກິນເຂົ້າ ມັນກໍຊິແມ່ນນັ້ນແຫຼະ ມັນກໍຄືຮູ້ຫັ້ນແຫຼະ ອັນຕະລາຍ ພີ່ນ້ອງເອີຍ. ຈັກຢູ່ວ່າຢາທາດນ້ຳຂາວ ມັນບໍ່ຄ່ອຍກິນປານໃດ ບໍ່ຄ່ອຍກິນປານໃດ. ຢູ່ກິນເອົາໄດ້ເຫັນບໍ່ ບໍ່ໄຫວເດ້. ບໍ່ຢາກກໍຕ້ອງກິນ. ໂອເຄ ອ້າຍກໍບໍ່ມີຫຍັງມາຝາກເດີ ເຈົ້າກໍມີແຕ່ອ້າຍຊິເອົາເງິນນີ້ແລ້ວເກັບໃຫ້ຄືເກົ່າເດີນາງເດີ. ເກັບໄວ້ ຢ່າໄປໃຊ້ຈ່າຍນັ້ນເດີ ເອົາໄວ້ຊື້ຢູ່ຊື້ກິນ. ເອົາ ອັນນີ້ອ້າຍເອົາໃຫ້ ເອົາ. ດຽວມື້ໜ້າອ້າຍຊິຊື້ເຕົາກັບຊື້ຖ່ານມາໃຫ້ເຈົ້າໜຶ້ງເຂົ້າເດີ. ໂອເຄແລ້ວຫວາ ໜຶ້ງໄດ້ແລ້ວຫວາ. ຊື້ ເພາະວ່າມື້ນີ້ບໍ່ໄດ້ຊື້ມາແລ້ວ ຈັກຊິເຫັນບໍ່ເຫັນຫັ້ນນະ. ໝີ່ກໍມີຢູ່ຫຼັງລົດ ແຕ່ວ່າເຈົ້າກໍຍັງບໍ່ ໝີ່ເຈົ້າຍັງບໍ່? ຍັງຢູ່. ຍັງຫຼາຍບໍ່? ຍັງສອງແກັດ ຜູ້ ຍັງສອງແກັດຜູ້. ກໍຄົນໃດເຈົ້າເບິ່ງແລ້ວ ຄົນໃດຮັກແພງ ຄົນໃດນັ້ນກໍເຈົ້າແບ່ງໃຫ້ເພິ່ນນັ້ນນະເດີ ແບ່ງກັນ. ມີແຕ່ຂ້າງເຮືອນໂຕນີ້. ຄົນໃດດີກັບເຈົ້າຫັ້ນແຫຼະ ແບ່ງກັນ. ຄົນໃດບໍ່ດີກໍບໍ່ຕ້ອງໄປຊອກເນາະ ໂຕນີ້ກໍໄດ້. ຟັງໄປ. ໂອເຄ ເອົາ ອ້າຍເອົາໃຫ້ເດີ. ຂອບໃຈ ເກັບໄວ້ດີໆເດີ. ຈື່ອ້າຍຢູ່ຕິ ອ້າຍຊື່ຈັ່ງໃດ? ເບົາລີ. ຈື່ໃຜແດ່ທີ່ເຈົ້າຈື່? ຈື່ແຕ່ເບົານິວ ເບົາລີ ເບົາຍາວ ເບົາຕູນ ເບົາຕູນ ລຸງເຮີມ ລຸງເຮີມ. ກໍແຄ່ນີ້ແຫຼະ. ມີອີກຜູ້ໜຶ່ງຕິມາຫາເຈົ້າມື້ນະ? ບ່າວຫຍັງກໍ ບ່າວພັດໄຊບໍ? ພັດໄຊ ພັດໄຊ ຜູ້ຫຼໍ່ໆຫັ້ນ ໜ້າຕາດີໆ. ທ້າວພັດໄຊ ທ້າວພັດໄຊ. ໂອເຄ ໄປ ອ້າຍໄປປະເດີ ນາງ ສູ້ໆເດີ ແນວໃດກໍຈັ່ງວ່າກັນເດີ. ອ້າຍຊິມາຫາໃໝ່ໄປແລ້ວ. ສະບາຍດີເດີ. ມີຫຍັງກໍຮ້ອງບອກຄົນແຖວບ້ານໃກ້ນີ້ແຫຼະ. ມາ ເອົາໄມ້ມາໃຫ້ອ້າຍມາ. ໂອ້ຍ ກະບະກະເບາະ ພີ່ນ້ອງເອີຍ. ໂອເຄ ໂອເຄ ໄປ ພີ່ນ້ອງເອີຍ ບ່າວລີຂໍໂຕເດີນທາງຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ກະຖືວ່າມື້ນີ້ໄດ້ຄວາມກະຈ່າງແຈ້ງແລ້ວເລື່ອງນ້ອງໃບເຕີຍເນາະ ອີ່ຫຼ້າໃບເຕີຍເຮົາຢູ່ ເພິ່ນຢູ່ຄົນດຽວ. ນີ້ກະດິນດອນເພິ່ນ ຢູ່ໃກ້ໆກັນກັບປ່າຊ້ານີ້ແຫຼະ ພີ່ນ້ອງເອີຍເນາະ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ. ບ່າວລີຂໍໂຕຈົບຄລິບເດີນທາງກ່ອນບັດນີ້. ຝາກຝັງນ້ອງເພິ່ນແດ່ເດີພີ່ນ້ອງ ແຕ່ກະບາບເນາະ. ນີ້ກໍໄດ້ ຈັກຊິເຮັດຈັ່ງໃດ. ເອົາ ຢູ່ດີມີແຮງ ໂຊກໝານ ພີ່ນ້ອງ ບາຍບາຍເດີ. ໂດຍ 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 ໂດຍ.